ແຕ້ມແລກ ແຕ້ມແລກ ພໍດີມາຮອດ. ໂອ້ ຫົກທິກ ຫົກທິກ. ໂຕນີ້ແຫຼະ ໂຕເຮົາຍິງມື້ນັ້ນຫັ້ນນະ. ໂອ້ ຄິດວ່າຈະບໍ່ໄດ້ຍິງລະ. ມື້ນັ້ນເຮົາມາຂອງດີມາຮອດ. ສຸດຍອດເຈົ້າເອີຍ. ໂອ້ໂຫ ພໍດີມາຮອດ. ໂອ້ໂຫ ກົກເກົ່າ ຊຸມເກົ່າເຮົາເນາະ ພໍດີ. ມາ ເງາະລະລາ. ເລັດໄປເລັດມາ. ໂຕໄວ ໂຕບັກໃຫຍ່ ໃຫຍ່ກວ່າໂຕກະຮອກຊັ້ນນະ. ມາຫຼາຍແລ້ວນີ້ ສີ່ຫ້າແຕ້ມແລ້ວແຫຼະ ສອງຄົນມື້ນີ້. ກາບທັກທາຍສະບາຍດີ ສະຫວັດດີເນາະ. ອອກມາຫາລັດແລງມື້ນີ້ນະ ເຂົ້າປ່າສອງຄົນມື້ນີ້ ສັດຮອກວ່າ. ໄປເລາະເບິ່ງກົກໝາກມື້ນີ້. ໄປເບິ່ງມັນ ໄປເບິ່ງກົກໝາກເງາະ ມັນສຸກແລ້ວບໍ່ ຫຼືວ່າໝົດແລ້ວບໍ່. ໂອ້ຍ ເງາະອະ ຄວາມກິນຫຼາຍນີ້ບໍ່ເວົ້າເລີຍ. ມາ ໂອ້ ສຸດຍອດເລີຍເຈົ້າເອີຍ ຫອຍກິນນີ້ນະ ເງາະລະລາຈ້ະ. ເບິ່ງຫອຍມັນກິນນະ ປາໂທ້ ໂອ້ຍ ຊອບສຸກຄວາມເອອະ. ປີນັ້ນມາກະຮອກແນວ ໂອ້ ສຸດຍອດ. ເປັນຫອຍມັນກິນ. ໂອ້ໂທ້ ໂທ້ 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 ມາ. ເງາະລະລາ. ໂອ້ ໂທ້ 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 ນະ. ຫອຍມັນແຫ້ງກິນ. ຢ້ານມັນແຫ້ງນີ້ນະ. ຟັງສຽງກໍຮູ້ແລ້ວ. ເອົານົກສັບ ສັບແຫ້ງ. ບໍ່ຈ້ຳ ບໍ່ຈ້ຳແຕກກໍຄົນ. ເອີ ໄດ້ຢູ່ ໄດ້ຢູ່. ໄດ້ຢູ່. ໂອ້ ແມ່ນງາມ. ຈະແປງບ່ອນເລີຍມັນນະ. ແປງບ່ອນນັ່ງເລີຍມັນນະ. ຄັນແປງບ່ອນນັ່ງນີ້ຈະຂຶ້ນພຸ້ນກໍເທິງທ່າ. ຄັນວ່າບໍ່ມີນອນນ້ອຍ ຈະລົງຄືນມານີ້. ຈະຂຶ້ນໄປເບິ່ງກໍເທິງ. ບ່ອນເຮັດມີແລ້ວຕິ? ຈະມີບ່ອນນັ່ງ ເຄຍໄວ້ແລ້ວ. ຄືເຫຼືອກົກກໍຕາວ ກອງກໍຕາວ ຄັກແທ້ມັນເຮັດໃສ່ກົກກໍຕາວ. ເອົາ ດຽວເຮົາຈະຂຶ້ນໄປເບິ່ງອັນນ່າ ກົກເທິງເດີ. ເພາະວ່າກົກເມື່ອກີ້ນີ້ເຮືອນໝູ່ນັ່ງນະເນາະ ກົກເຕີນຫອຍກິນນີ້ ໂອ້ ສຸດຍອດເລີຍເຈົ້າ. ກົກໝາກເງາະນະ ໝາກເງາະ ໝາກຫຍໍ້ປ່ານະ ຫອຍກິນນີ້ໂຄດຫຼາຍເລີຍ. ດຽວເຮົາຊິຂຶ້ນໄປເບິ່ງກົກໄອ້ຢູ່ເທິງນີ້ເນາະ ເພາະວ່າທາງນີ້ຍັງບໍ່ທັນໄດ້ຂຶ້ນມາເບິ່ງຈັກເທື່ອ ແຕ່ວ່າມາຕອນນັ້ນເຫັນຫອຍກິນນີ້ຫຼາຍເດ້ ຫອຍອັນ ມັນຍັງບໍ່ສຸກດີນະ. ເອົາ ລອງເບິ່ງ ມື້ນີ້ເຮົາຊິຂຶ້ນໄປເບິ່ງກົກນັ້ນ ຄັນວ່າກົກນັ້ນຫຼາຍກໍຊິນັ່ງຫັ້ນເລີຍ ຄັນວ່າບໍ່ມີເຮົາກໍຊິຂຶ້ນລົງກັບລົງໄປບ່ອນເມື່ອກີ້ເນາະ. ດຽວຂຶ້ນໄປເບິ່ງ ດຽວລອງລຸ້ນໄປພ້ອມດຽວເດີ ມື້ແລງນີ້ນະ ກະຮອກເລີຍຊິເຂົ້າຢູ່ບໍ່? ຖ້າວ່າກະຮອກບໍ່ເຂົ້າກໍມີແຕ່ໜູຫວາຍຫັ້ນແຫຼະເນາະ. ຫອຍໜູຫວາຍນີ້ໜ້າຊິໄດ້ເລື່ອງຢູ່. ໄປ ດຽວຂຶ້ນໄປເບິ່ງກົກຢູ່ເທິງນີ້ກ່ອນ. ຕອນນີ້ກໍຫາກະ 3 ໂມງ 2 ໂມງ 3 ໂມງ ພໍມີເວລາຢູ່. ໂອເຄ ດຽວເຮົາຂຶ້ນໄປເບິ່ງກ່ອນ. ມາຄ່ຳໂພດມື້ນີ້ນະ 2 ໂມງລະ. ຟ້າມັນຢາກອອກເປັນມືດໆ ຝົນໜ້ອຍໜຶ່ງເນາະ ກະຮອກໜ້າຈະມາດີຢູ່. ໄປ ໄປເບິ່ງກ່ອນ. ມາຮອດລະ ມາຮອດລະ ກິນຢູ່ ກິນຢູ່ ກົກນີ້ນະ ນີ້ ຫອຍກິນຢູ່ ຫອຍກິນຢູ່ ແຕ່ວ່າເທື່ອນີ້ນີ້ເທື່ອນ້ອຍ ກົກນີ້ ບໍ່ຄືກົກເມື່ອກີ້ນີ້ ນີ້ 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 ດຽວເຮົາຊິຊອກເບິ່ງກ່ອນເນາະ ຄັນວ່ານັ້ນລະຊິນັ່ງເບິ່ງກົກນີ້. ມີຢູ່ ມີຢູ່ ຫອຍກິນນະ. ໂອ້ ເຮົາບໍ່ເຮັດສຸກເຈົ້າ ບໍ່ເຮັດສຸກດີ ກົກນີ້ນະ ມີຢູ່ ຫອຍກິນ ເຮົາບໍ່ເຮັດສຸກ. ກົກນີ້ສົ້ມ ກົກນີ້ນະ. ບໍ່ຄືກົກເຕີ ກົກນີ້ ກົກເຕີນີ້ຫວານເດ້ ກົກເຕີນີ້ນະ. ມີຢູ່ ມີຢູ່ ຫອຍກິນ ເຮົາກິນບໍ່ຫຼາຍປານໃດເນາະ ແຕ່ກໍພໍເຫັນຢູ່. ໂອເຄ ດຽວເຮົາລອງຊິຊອກເບິ່ງເນາະ ແລວມັນກ່ອນ ເບິ່ງແລວມັນກ່ອນ ມັນຍັງບໍ່ໄດ້ສຸກດີປານໃດກົກນີ້. ນີ້ ກົກມັນກໍອັນນີ້ເຍີະແຫຼະ. ແຕ້ມແລກ ແຕ້ມແລກ ພໍດີມາຮອດ. ໂອ້ ຮອກດິກ ຮອກດິກ. ໂຕນີ້ແຫຼະ ໂຕເຮົາຍິງມື້ນັ້ນຫັ້ນນະ. ໂອ້ ຄິດວ່າຈະບໍ່ໄດ້ຍິງລະ. ມື້ນັ້ນເຮົາມາຂອງດີມາຮອດ. ສຸດຍອດເຈົ້າເອີຍ. ຮອກດິກ ຮອກດິກ. ໂອ້ ພໍດີມາຮອດ. ໂອ້ ໂທ້ ກົກເກົ່າ ຊຸມເກົ່າເຮົາເນາະ. ພໍດີມາຮອດ 3 ໂມງປາຍໜຶ່ງນະ ເຫັນແຕ່ລົດແລ່ນຂຶ້ນມານີ້ ເຫັນຢູ່ນີ້. ໂອ້ ຄືວ່າບໍ່ແມ່ນເດ້. ປ້າ ເບິ່ງໄປເບິ່ງມາ ຄືວ່າເຫັນນະ. ງັບເຈົ້າ ຕົກປຸບ. ໂອ້ ສຸດຍອດ ມາແຕ່ສວຍເວີຍ 3 ໂມງປາຍນະ. ໂອ້ ໄມ້ ນີ້ ໄມ້ເຮົາຍັກມື້ນັ້ນ ກົກນີ້ແຫຼະ. ມື້ນັ້ນຫັ້ນເຮົາຍິງມັນບໍ່ຕາຍເນາະ ເຮົາຍິງແລ້ວມັນໂດດແລ່ນລົງປ່າຟົງນີ້ ບໍ່ຕາຍ. ມາມື້ນີ້ເຫັນແລ້ວ ເຫັນແລ້ວ. ໂອ້ ແປງບ່ອນ ກົກເກົ່າ ນີ້ ບ່ອນນັ້ນ ມື້ນັ້ນນະ. ໂອ້ ສຸດຍອດ ມາແຕ່ສວຍເລີຍ. ແປງຊຸມກ່ອນ ໄມ້ ປ້ອມປືນເຮົານັ້ນ. ໂອ້ ໂທ້ ຖືກຫຼາຍລູກຢູ່ໄດ໋ນີ້. ນີ້ ພໍດີມາຮອດ ພໍດີມາຮອດກົກມັນແລ້ວ ຢູ່ນີ້ແລ້ວນະ ມາຕາມປ່າຟົງນີ້. ເອົາ ດຽວເຮົາແປງຊຸມຄືນກ່ອນເນາະ ແປງຊຸມຄືນ. ມື້ນີ້ດຽວຊິນັ່ງກົກເກົ່ານີ້ເດີ ເພາະວ່າມື້ນັ້ນຫັ້ນເຮົານັ່ງແລ້ວ ເຮົາຍິງແລ້ວເຮົາໄປເຫຍົາຢູ່ ແລ້ວເຮົາບໍ່ໄດ້ນັ່ງຕໍ່ເນາະ. ບາງທີມັນອາດຊິມາຕື່ມເລີຍ. ນີ້ ກົກຕ່ຳໆນີ້ນະ. ເອົາ ນັ່ງກົກເກົ່າ ກົກທີ່ແລ້ວ ລໍລຸ້ນໄປພ້ອມດຽວເນາະ. ມື້ນີ້ ມານີ້ກະບໍ່ຫຍັງຫຼາຍປານໃດລະ ແຕ່ວ່າລໍລຸ້ນເບິ່ງມື້ແລງຈະມີໜູຫາງແຂ້ງມາແນວມື້ນັ້ນບໍ່. ມື້ນັ້ນເຮົາໄດ້ໜູຫາງແຂ້ງສອງໂຕຢູ່ນີ້ ບໍ່ຕາຍ ຫາເຈີແບບນີ້ ເຫັນ ຄືວ່າເຫັນແບບນີ້ແຫຼະ ຄືວ່າຕອນເຫັນ ຄືວ່າໂຕນ້ອຍໆ. ໂອເຄເນາະ ໄປ ດຽວນັບປືນກ່ອນ. ຮອກດິກ 3 ໂມງ. ດ້ ຄວາມເອ ແຕ່ວ່າເດືອນແຈ້ງມັນນັ້ນເນາະ. ເອົາ ໂອເຄ ດຽວລອງນັ່ງເບິ່ງ ມັນໜ້າຊິມາຢູ່ແລ້ວນີ້ນະ ເພາະວ່າມື້ກີ້ມັນກະລົງແລ້ວນີ້ ຫາຍິງມັນກ່ອນເນາະ. ລອງຖ້າເບິ່ງ ໂຕກະແລ່ນໂຕໜຶ່ງ ຍັງມີຢູ່ກົກນີ້ນະ. ໂອເຄ ລໍລຸ້ນໄປພ້ອມແລ້ວເນາະ ນັ່ງກົກນີ້ແຫຼະມື້ນີ້. ອັນນີ້ເນາະ ສາລີເຮົາມາປູກໄວ້ຊ່ວງແລ້ວນະ ເຍີະລະ ນີ້ ແມ່ນເບິດນີ້ ນີ້ ອັນນີ້. ບັກງາມໆ ຮອຍແຕ່ໝູປ່າເນາະ ມາແຖວນັ້ນ. ອັນນີ້ນີ້ມັນເປັນມຸງເກົ່າໝູປ່າເດີນີ້ເດີ. ລອງເບິ່ງເນາະ ປີນີ້ຊິມາຈອບເບິ່ງເບິ່ງ ຕອນມັນເກີດລູກຫັ້ນ. ບາງທີມັນມາເຮັດເມືອນີ້ ເບິ່ງຮອຍມັນໂຖ ມັນໂຖມຊະນີ້ ຮອຍມັນໂຖຂີ້ຕົມເນາະ. ວ້າຍ ໄມ້ຈົນວ່າຫັກໝົດ ແຕກໝົດເລີຍນີ້. ຂີ້ຕົມລະລາ ຍັງເມີໆຢູ່ນະ ຂີ້ຕົມນີ້ນະ. ຮອຍໝູປ່ານີ້ ຂີ້ຕົມນີ້ ສາກກໍແຫ້ງ ເບິ່ງຈາກຮອຍ ຊ້ຳຮອຍງົວນ້ອຍນີ້ນະ. ນີ້ ອັນນີ້ແມ່ນມຸງເກົ່າມັນເນາະ ຮັງຂອງມັນ. ເບິ່ງຮອຍມາແຖວນີ້ນີ້ນະ ຊ້ຳຮອຍງົວນີ້. ເບິ່ງຮອຍມັນ. ຈາກຮອຍນ້ອຍ ຈາກຮອຍເຍີະເນາະ. ໂຕເຂົານີ້ມີແຕ່ໂຕກະແລ່ນນີ້. ມີແຕ່ໂຕກະແລ່ນ ໂຕຮອດເຂົາ ໂຕຮອດ ໝູ່ມີສອງບ່ອນແລ້ວເນາະ ລົງມາຫາຢູ່ ຖາມວ່າມີແຕ່ໂຕນີ້. ເອົາ ດຽວຖ້າຍິງມາບາຍກ່ອນເນາະ ຖ້າການນີ້ເນາະ. ມີແຕ່ໂຕກະແລ່ນເນາະ. ໝູມາປີກິນເຂົ້າກ່ອນ ບໍ່ໄຫວລະ ຫິວເຂົ້າແຮງ. ໝູລົງໄປການດົມ. ພັກຜ່ອນກ່ອນເນາະ ຈັກໜ້ອຍກ່ອນ 7 ໂມງປາຍແລ້ວຍາມນີ້ ຈັກໜ້ອຍນີ້ແຫຼະ 8 ໂມງກໍຊິເລີ່ມມາແລ້ວກໍ ເຂົ້າໄປການມັນກ່ອນ. ບໍ່ໄດ້ເນາະ ວ່າຍິງໂຕເລ່ນລະສອງ ຍິງເລ່ນກັບຍິງນົກ ແຕ່ວ່າບໍ່ຖືກ ມັນສູງໂພດ ມີແຕ່ເຮົາໄດ້ຮອກອັນນີ້. ເຮົາໄປນັ່ງກົກບໍ່ຄັກ ເພາະຍັງພໍໄດ້ຍິງ. ເອົາ ດຽວລອງເບິ່ງຈັກໜ້ອຍກ່ອນ ຊິມາບໍ່ ໜູຫວາຍເນາະ. ມີແຕ່ໜູກັບບ່າງຫັ້ນແຫຼະກິນຫັ້ນນະ ກັບໂຕກະເລ່ນ ບາງທີກໍໂຕຮອກໜ້າຈະກິນຕອນເຊົ້າ ແຕ່ວ່າເຮົາບໍ່ໄດ້ນອນ. ແມ່ນແກ້ວງາມປານນັ້ນແຫຼະ. ລອງຖ້າມັນມາ. ເອົາມາຫຼົກກ່ອນດູ. ຝ້າຂີ້ລົດຫົວແຂ້ງ ຂີ້ລົດຫົວແຂ້ງ. ມ່ວນ. ອັນນີ້ກໍພໍປີ້ງແລ້ວນະ. ໂອ້ຍ. ສົບບຶນ. ແລ່ນລິບໂລຫົວ. ນີ້ກໍປີ້ງໄດ້ຢູ່. ເລີ່ມອອກລະ ເລີ່ມອອກລະ. ເອົາ ປີ້ງໜູກ່ອນ ຂົ້ວໜູປີ້ງກ່ອນ ນ້ອຍກໍກິນຕາມນ້ອຍເນາະ ເພາະວ່າຢາກກິນເຂົ້າແຮງ. ຂົ້ວໜູກ່ອນ ມັນດີໆເດ້ນີ້ ທຳມະດາເດ້. ເອົາ ດຽວຂຶ້ນໄປປີ້ງກ່ອນ. ມັນງ່າຍມາເນາະ ຊອກຢູ່ຊອກກິນນີ້ກໍໄດ້. ປີ້ງ ປີ້ງເນາະ ໝົກໝາກປີເດ້. ອື້ຫື ສຸດຍອດ. ຍັບເຖິງສອງບາດລະ. ພໍດີຈຳເຂົ້າ. ຄືນີ້ ຄືສາມສີ່ໂຕຍັງກົກໄມ້. ໂຕບາງກິນແລ້ວມັນຕົກມາ ມັນແລ່ນເຂົ້າ. ເພິ່ນແລ່ນໄປຝັ່ງໜຶ່ງ ສອງໂຕ. ເຮັດໄປເຮັດມາ. ຄຳແຮງເຂົາຈະວ່າມັນນອນນີ້ກວ່າ. ຄັນໄດ້ຍິງໄປ ຄືດຽວມັນເປັນຕານອນແທ້. ແລ້ວພໍຢາງ ມີເຕົ້າເລີຍກໍເປັນ. ໄດ້ພາມາເຕັມຕົວໜຶ່ງແລ້ວ. ນີ້ ມາໃນນະ ຍິງສອງບາດນີ້. ບໍ່ໄຫວ. ບໍ່ໄຫວ ຕົວບັກໃຫຍ່ ແນວກັນຕົວກະຮອກຊັ້ນນະ. ນ້ອຍໆເນາະນີ້ ສີ່ຫ້າແຕ້ມແລ້ວແຫຼະ ສອງຄົນມື້ນີ້. ບັງ ໂອ້ ຕົວບັກໃຫຍ່. ເຖົ້າ ເກັ່ງບໍ່ເຖົ້າ? ເລີງລົງມາເຕີຍ ເກືອບໄດ້ຍິງ ລິບໆມາຢູ່. ໂອ້ ໄອ້ຜູ້ອັນນີ້ ມັນກິນດອກແລ້ວມັນບໍ່ ເລີງເຂົ້າມາຫາປາຍແລ້ວ ຄວາມກວ້າງ ເກືອບໄດ້ຍິງ. ໄປ ໄປເບິ່ງຕຶກ ເຖົ້າ ເກັ່ງບໍ່ເຖົ້າ? ເລີງລົງມາເຕີຍ ເກືອບໄດ້ຍິງ ລິບໆມາຢູ່. ໂອ້ ໄອ້ຜູ້ອັນນີ້ ມັນກິນດອກແລ້ວມັນບໍ່ ເລີງເຂົ້າມາຫາປາຍແລ້ວ ຄວາມກວ້າງ ເກືອບໄດ້ຍິງ. ໄປ ໄປເບິ່ງຕຶກ. ປາໂທ້ ເອົາ ຈັດອີກແລ້ວ ແຕ້ມທີສາມ. ໝູເກືອບເຢັນ. ໝາກຕາວເບິ່ງຫ້ອຍມັນກິນຕົວຮອກ.